ສະບາຍດີທຸກຄົນ, ມື້ນີ້ເຈົ້າກະຊິມາບອກວິທີຖ່າຍຄລິບເຮັດຈັ່ງໃດຄົນຈັ່ງຈະມັກເບິ່ງເຮົາເດີ້. ຢ່າງແລກເລີຍກໍຄື ເວລາຖ່າຍຄລິບເຮົາຕ້ອງໃຈເຢັນໆ ເພາະວ່າຄັນເຮົາເຮັດໃຈຮ້ອນ ຫຼືວ່າເຮົາເຮັດແບບຊົງທີ່ມັກດ່າໄປກ່ອນ ແບບເວລາມາຖ່າຍຄລິບ ເອີຍ ແບບນີ້ນະ ຄືແບບວ່າຄົນຈະບໍ່ມັກເບິ່ງ ເພາະວ່າເຮົາອັນຫາຍໄປ ບາງທີເຮົາກໍແບບວ່າ ບາງຄົນເບິ່ງເຂົາກໍຊິວ່າເຮົາຮ້າຍໃຫ້ເຂົາ ຫຼືວ່າເຮົາເວົ້າບໍ່ສຸພາບ ເຂົາກໍຊິບໍ່ຢາກເບິ່ງ. ເພາະສະນັ້ນ ເວລາຖ່າຍຄລິບນະ ຄັນເຮົາຢາກຖ່າຍແທ້ໆ ເຖິງແມ້ໃນໃຈເຮົາຊິຮູ້ສຶກບໍ່ສະບາຍໃຈ ຫຼືວ່າເຮົາຮູ້ສຶກແບບວ່າຕື່ນເຕັ້ນ ຫຼືວ່າຮູ້ສຶກແບບວ່າຫງຸດຫງິດນູ່ນນີ້ນັ້ນ ແຕ່ວ່າເວລາຖ່າຍຄລິບເຮົາຕ້ອງແບບວ່າໃຈເຢັນໆ ແລ້ວກໍຕ້ອງຍິ້ມແຍ້ມແຈ່ມໃສ ຄືຈັ່ງຄົນອາລົມດີຕະຫຼອດ. ເພາະສະນັ້ນຄົນຈະມັກເບິ່ງ. ອັນນີ້ຄືຂໍ້ໜຶ່ງ. ຂໍ້ທີສອງເລີຍກໍຄື ເວລາຖ່າຍຄລິບເດີ້ທຸກຄົນ ເຮົາຕ້ອງແບບວ່າເວົ້າແບບວ່າເກັ່ງ ແລ້ວກະບັນຍາຍເກັ່ງ. ເວລາຖ່າຍຄລິບຄືຈອຍ ສຳລັບຈອຍເດີ້ ເວລາຖ່າຍຄລິບແລ້ວຈອຍກໍຄືຈະບໍ່ຄ່ອຍເວົ້າອີ່ຫຍັງປານໃດ ເພາະວ່າຈອຍອັນເວົ້າບໍ່ຄ່ອຍເກັ່ງ. ເພາະສະນັ້ນຈອຍຈະມາພັກສຽງຕາມຫຼັງເອົາ. ເລື່ອງພັກສຽງກໍເປັນຂໍ້ດີຢ່າງໜຶ່ງ ຄືເວລາເຮົາຖ່າຍຄລິບເຮົາເວົ້າບໍ່ຄ່ອຍເກັ່ງ ເຮົາກໍມີແຕ່ຖ່າຍໄປເລື້ອຍໆ ແລ້ວເຮົາມາລົບສຽງອອກ ແລ້ວກໍພັກສຽງໃໝ່ ເຮົາມັກແບບໃດເຮົາກໍໃສ່ແບບນັ້ນ. ແບບນີ້ກໍເປັນຂໍ້ດີຢ່າງໜຶ່ງຢູ່ ເພາະວ່າການພັກສຽງມັນອາດຈະເຮັດໃຫ້ຄລິບເຮົາມັນສັ້ນລົງ ແລ້ວຄລິບທີ່ເຮົາຖ່າຍມາໄວໆ ຍາວໆ ແຕ່ເຮົາມາຕັດໃຫ້ມັນຫຍໍ້ລົງ ແລ້ວກໍເວົ້າເອົາແຕ່ຂໍ້ເດັ່ນໃສ່. ແຕ່ວ່າທີ່ສຳຄັນເລີຍໃນການຖ່າຍຄລິບເລີຍ ຕ້ອງມີການເວົ້າໄປນຳ ເພາະວ່າເວລາເຮົາເວົ້າຫັ້ນ ມັນຈະເຮັດໃຫ້ແບບວ່າຄົນເບິ່ງ ມັນໜ້າສົນໃຈ. ໜຶ່ງຄືເຮົາກໍຊິຮູ້ແບບວ່າສາລະດີ ຄືອັນມື້ນີ້ເຮົາໄປໃສ ຢ່າງແບບນີ້ເຮົາກິນຫຍັງ ເຮົາກໍຕ້ອງອະທິບາຍໄປນຳ ເພາະວ່າຄົນເບິ່ງມັນຈັ່ງຈະຮູ້ສຶກບໍ່ເບື່ອ. ຄັນເຮົາມີແຕ່ຖ່າຍຢ່າງດຽວ ບາງຄົນນີ້ເຂົາກໍຊິບໍ່ມັກເດ້. ແຕ່ວ່າບາງຄົນກໍມັກຄລິບແບບວ່າບໍ່ຕ້ອງເວົ້າຫຍັງ ແຕ່ວ່າຕ້ອງມີສຽງປະກອບທີ່ມ່ວນໆ ຢ່າງເຊັ່ນຄລິບທີ່ຈອຍມັກເຫັນ ຄລິບຂອງຫວຽດນາມ ແລ້ວກໍຂອງຈີນ ຈອຍກໍມັກກໍເຂົາເຈົ້າຖ່າຍຈັ່ງຊັ້ນ ຄືເຂົາບໍ່ເວົ້າອີ່ຫຍັງເລີຍ ແຕ່ເຂົາໃສ່ສຽງ ເວລາອັນ ສົມມຸດເຮົາຖອກນ້ຳເດີ້ ມັນກໍຊິຍິນສຽງຈອກລົງແບບນີ້ ມັນກໍຄືຈະເປັນສຽງແບບທຳມະຊາດແຮງ ແລ້ວກໍຄືວ່າມ່ວນແຮງ. ເວລາເຮັດແນວກິນ ຕຳແຈ່ວກໍຕຸ້ມໆໆ ແບບນີ້ທຸກຄົນ ມັນກໍຄືດີແຮງ. ເພາະສະນັ້ນຈອຍກໍຮູ້ສຶກວ່າມັກແຮງ ເວລາຖ່າຍຄລິບແບບບໍ່ມີສຽງອັນເຮົາເວົ້າ ແຕ່ວ່າເປັນສຽງປະກອບທີ່ແບບວ່າໂຄດຊັດເຈນ ແບບນີ້ຄືແບບດີແຮງເລີຍນະ. ແລ້ວກໍຫຼັກໆເລີຍກໍແນວວ່າ ເຮົາຕ້ອງເວົ້າໄປນຳຫັ້ນແຫຼະ. ຄັນເຮົາບໍ່ເວົ້າ ຄົນເບິ່ງມັນກໍບໍ່ຮູ້ເດ້. ບາງຄົນກໍຢາກຮູ້ເດ້ວ່າ ອັນນີ້ແມ່ນຫຍັງ ອັນນີ້ແມ່ນຫຍັງ ແບບນີ້ ເຮົາບໍ່ເວົ້າ ເຂົາກໍບໍ່ຮູ້ເດ້ ແລ້ວເຂົາກໍບໍ່ຢາກເບິ່ງປານໃດ ຫຍັງປະມານນີ້ນະ. ເພາະສະນັ້ນ ເວລາຖ່າຍຄລິບຫຼັກໆແລ້ວຕ້ອງເວົ້າເກັ່ງ ເພາະວ່າການເວົ້າເກັ່ງກໍຄືຕ້ອງບັນຍາຍໃຫ້ເກັ່ງນະ ບັນຍາຍໃຫ້ທົ່ວເຖິງຫັ້ນແຫຼະ. ແຕ່ວ່າອັນທີ່ວ່າບັນຍາຍທົ່ວເຖິງນີ້ ບາງຄົນກໍຊິເວົ້າວ່າ ຈອຍກໍເວົ້າບໍ່ເກັ່ງ. ອັນນີ້ຍອມຮັບ ເພາະວ່າເຮົາກໍເວົ້າບໍ່ເກັ່ງ. ແຕ່ວ່າການພາກສຽງຂອງຈອຍຄືເຫັນຫຼັງໆມານີ້ແຫຼະທຸກຄົນ ບາງເທື່ອກໍຫຼົງໆລືມໆ ບໍ່ຮູ້ວ່າມັນ ອັນນີ້ຄືອີ່ຫຍັງ ອັນນີ້ຄືອີ່ຫຍັງ ຂະໜາດເຮົາຖ່າຍມາເອງເຮົາຍັງລືມນະ. ເພາະສະນັ້ນເຮົາກໍຄືຕ້ອງແບບວ່າ ຫຼັກໆເລີຍຕ້ອງເວົ້າເກັ່ງ. ເຖິງວ່າເຮົາອັນ ເວລາໄລຟ໌ສົດຄືກັນ ເຖິງວ່າບໍ່ມີຄົນເບິ່ງ ເຮົາກໍເວົ້າໄປກ່ອນ ເວົ້າໃຫ້ມັນເກັ່ງ ຄົນຈັ່ງຈະເປັນສິ່ງທີ່ໜ້າດຶງດູດໃຫ້ຄົນມາເບິ່ງ. ແລ້ວຄົນທີ່ເຂົ້າມາເບິ່ງເຮົາ ເຂົາກໍຊິວ່າ ເຈົ້າບໍ່ມີຄົນເບິ່ງ ເຈົ້າກໍຍັງອົດທົນເວົ້າ ເຈົ້າກໍສະແດງວ່າເຈົ້າເກັ່ງ ອີ່ຫຍັງປະມານນີ້ນະ. ເພາະວ່າຄົນເຂົາຈັ່ງຈະເອັນດູ ເຂົາຈັ່ງຈະຢາກເບິ່ງ. ນັ່ງພໍແຕ່ມາເປີດໄລຟ໌ ບໍ່ເວົ້າຫຍັງເລີຍ ຖ້າແຕ່ຄົນຄອມເມັນແລ້ວຊິຕອບ. ອັນນີ້ຂ້ອຍກໍບໍ່ເບິ່ງຄືກັນ ຂ້ອຍບໍ່ຮູ້ແນວຊິເບິ່ງ ເພາະວ່າລາວບໍ່ເວົ້າຫຍັງ ຊິໃຫ້ຂ້ອຍຖາມອີ່ຫຍັງ ຂ້ອຍກໍບໍ່ກ້າຖາມເດ້. ແລ້ວຂໍ້ລວມຂອງຈອຍ ອັນ ສຳລັບຈອຍ ອັນ ຢາກບອກທຸກຄົນກໍມີແຄ່ສອງຂໍ້ນີ້ແຫຼະ. ສຳລັບຜູ້ໃດຢາກເຮັດຕາມກໍເຮັດ ບໍ່ເຮັດຕາມກໍບໍ່ເປັນຫຍັງ ເຮົາບໍ່ໄດ້ບັງຄັບ ເພາະວ່າມັນເປັນການຖ່າຍຄລິບ ຫຼືວ່າຄາແຣັກເຕີຂອງໃຜຂອງມັນ ມັນບໍ່ຄືກັນ. ເພາະສະນັ້ນກໍຄືແຄ່ນີ້ແຫຼະ ແລ້ວພົບກັນໃໝ່ຄລິບໜ້າເດີ ວ່າລະກໍບາຍບາຍ.